ສະບາຍດີເນາະ ທ່ານຜູ້ຊົມທຸກໆທ່ານ, ກໍມາພົບກັບຂ້າພະເຈົ້າອີກຄັ້ງເນາະ ອາກົງ ໃນຊ່ອງອາກົງ Channel ນີ້. ມື້ນີ້ເຮົາຈະມານຳສະເໜີກ່ຽວກັບການຝາກເງິນເຂົ້າບິດສະບາຍເນາະ, ການຝາກບິດຄອຍ ຫຼືວ່າເຮົາມີບິດຄອຍຢູ່ກະເປົາບິດຄອຍເຮົາແລ້ວນະ, ເຮົາສາມາດຝາກແລກປ່ຽນຖອນໄດ້ເນາະ ກັບເວັບທີ່ມີຊື່ວ່າເວັບບິດສະບາຍເນາະ, ເວັບສາຍພັນຂອງຄົນລາວເຮົານີ້ແຫຼະເນາະ. ຊຶ່ງເວັບນີ້ຂ້າພະເຈົ້າກໍສະໝັກໄວ້ດົນເຕີບແລ້ວເນາະ, ແຕ່ກໍບໍ່ກ້າຝາກເງິນເຂົ້າໄປເທື່ອຕອນນັ້ນເນາະ, ກໍຍັງລໍເບິ່ງຢູ່ ເພາະວ່າເບິ່ງການຕິດຕໍ່ເບິ່ງຫຍັງຂອງເຂົາເຈົ້າຫັ້ນນະ, ກະກ່ຽວກັບເວັບຫັ້ນນະ. ເພາະບ່ອນຕິດຕໍ່ ບ່ອນບໍລິສັດຊື້ເບິ່ງຍັງບໍ່ທັນຮູ້ເນາະ, ແລ້ວກໍບໍ່ທັນຮູ້ວ່າຜູ້ໃດໄດ້ຖອນ ຖອນໄດ້ ຝາກໄດ້ເນາະ. ຕິດຕໍ່ໄປທາງອີເມວເຂົາເຈົ້າ ເຂົາເຈົ້າກໍຕອບມາເນາະ, ແລ້ວກໍເລີຍເຫັນສະມາຊິກໃນທີມກຸ່ມຂອງການຊື້ຂາຍບິດຄອຍຫັ້ນ ເຂົາເຈົ້າຢືນຢັນມາວ່າມັນສາມາດຖອນໄດ້ເນາະ. ຂ້າພະເຈົ້າກໍເລີຍລອງຝາກເຂົ້າໄປເນາະ ເທື່ອໜຶ່ງແລ້ວ ກໍໄດ້ເນາະ, ແຕ່ວ່າຍັງຖອນບໍ່ໄດ້ ເພາະວ່າຕອນນັ້ນລອງຝາກໄປໜ້ອຍດຽວເນາະ. ແລ້ວມື້ນີ້ຈະມາຝາກບິດຄອຍເຂົ້າໄປອີກເນາະ, ບິດຄອຍມາຈາກທີ່ເຮົາຫາໄດ້ຫັ້ນແຫຼະເນາະ, ເຊັ່ນວ່າຢູ່ຄອຍໂນມິບໍ ຢູ່ຫຍັງທີ່ເຮົາຖອນອອກມາເປັນບິດຄອຍແລ້ວຫັ້ນນະເນາະ. ຄັນຖ້າວ່າຜູ້ໃດເຂົ້າມາໃໝ່ເນາະ ຍັງບໍ່ທັນໄດ້ສະໝັກ ກໍຄືກົດລິງວິດີໂອຢູ່ກ້ອງວິດີໂອນີ້ເລີຍເນາະ, ກົດລິງສະໝັກໃນກ້ອງວິດີໂອນີ້ເລີຍເນາະ, ກົດບ່ອນນີ້ເນາະ, ກົດນີ້ເນາະ. ພໍກົດແລ້ວມັນກໍຈະລິງເຂົ້າມາໜ້ານີ້ເນາະ, ໜ້ານີ້ແລ້ວໃຫ້ເຮົາກົດຢູ່ທີ່ບ່ອນນີ້ເນາະ, ກົດບ່ອນນີ້ ເພື່ອຈະສະໝັກເນາະ. ມັນກໍຈະລິງເຂົ້າມາໜ້າສະໝັກນີ້ເນາະ, ກໍຄືໃສ່ username ໃສ່ username password ອີເມວ ມາຫຍັງຕ່າງໆ ແລ້ວກໍຄອນເຟີມໄປເນາະ, ແລ້ວມັນຈະສົ່ງອີເມວໄປໃຫ້ເຮົາອີກບາດໜຶ່ງເນາະ, ແລ້ວກໍຄອນເຟີມ ແລ້ວຫຼັງຈາກນັ້ນເຮົາກໍພ່ວງບັນຊີທະນາຄານການຄ້າຂອງເຮົາໃສ່ໄດ້ເລີຍເນາະ. ບັນຊີ ຕອນນີ້ໄດ້ແຕ່ທະນາຄານການຄ້າເນາະ, ແລ້ວກໍຢືນຢັນຕົວຕົນເນາະ, ກໍຄືຖ່າຍຮູບກັບບັດປະຈຳຕົວ ຫຼືວ່າພາສປອດເຮົາຫັ້ນໄປນຳເນາະ, ແລ້ວກໍໃສ່ເລກທີ່ບັດພາສປອດເຮົາໄປຫັ້ນເນາະ, ຕາມຂັ້ນຕອນເພິ່ນຫັ້ນເນາະ. ທີນີ້ຂ້າພະເຈົ້າໄດ້ສະໝັກຮຽບຮ້ອຍແລ້ວວ່າຊັ້ນຊະ, ຈະມາອັນນັ້ນໃຫ້ເບິ່ງເນາະ, ຈະບໍ່ໄດ້ເຮັດໃຫ້ເບິ່ງເທື່ອເນາະ ຕອນນີ້ເນາະ. ແມ່ນມື້ນີ້ຈະແມ່ນວິທີຝາກເງິນເຂົ້າໄປ ແມ່ນຝາກບິດຄອຍເຂົ້າໄປເນາະ ຫຼືວ່າຝາກເງິນຫັ້ນແຫຼະເນາະ, ແຕ່ຄວາມຈິງຂ້າພະເຈົ້າຈະຝາກເປັນບິດຄອຍນະ ບໍ່ໄດ້ຝາກເປັນເງິນກີບເນາະ. ເນາະ ເຮົາມາລອງລັອກອິນເບິ່ງນຳກັນເລີຍເນາະ, ຂ້າພະເຈົ້າຈະລັອກອິນເຂົ້າໄປເບິ່ງ. ກົດລັອກອິນເຂົ້າໄປເນາະ, ເປີດໜ້າແບບນີ້ເນາະ ໜ້າຕາມັນເນາະ. ກໍເຂົ້າມາທີ່ເມນູກອງທຶນນີ້ເນາະ, ແລ້ວກໍໂອນເງິນເຂົ້ານີ້ເນາະ, ໂອນເຂົ້ານີ້ເນາະ. ມັນກໍຈະໃຫ້ເລືອກວ່າຊິໂອນແບບໃດເນາະ, ໂອນຈາກທະນາຄານບໍ່ ໂອນຫຍັງເນາະ. ມັນກໍຈະມີອັນນ່າ ຕາມນີ້ເນາະ, KEP ນີ້ມັນເພິ່ນໃສ່ກີບຫັ້ນແຫຼະເນາະ, ເພິ່ນຂຽນຜິດຄືຊິແມ່ນເນາະ, ແຕ່ວ່າມື້ນີ້ຂ້າພະເຈົ້າຈະໂອນເປັນບິດຄອຍເຂົ້າໄປເນາະ. ມັນກໍຈະຂຶ້ນບິດຄອຍແບບນີ້ເນາະ, ເຮົາກໍມາກັອບເອົາອັນນ່າ ກະເປົາບິດຄອຍນີ້ເນາະ, ກົດກັອບປີ້ນີ້. ເຮົາກໍໄປເປີດກະເປົາຄອຍໂນມິເຮົາເນາະ, ແລ້ວກໍມາພາສນີ້ ວາງຊະນີ້. ຂ້າພະເຈົ້າຈະຝາກໄປ 100,000 ກີບເນາະ, ແລ້ວກົດເຊັນເນາະ, ແລ້ວກໍກົດຄອນເຟີມນີ້ເນາະ. ອັນນີ້ກໍມີແຕ່ລໍເບິ່ງອັນນ່າ ມັນເຂົ້າແລ້ວ ຂ້າພະເຈົ້າຈະກັບມາອີກບາດໜຶ່ງເນາະ. ເຮົາຕັດກັບມາເນາະ, ກໍຄືຖອນໄປຕອນ 7 ໂມງ 44 ຂອງວັນເສົານີ້ເນາະ, ແລ້ວກໍມັນຈະເຂົ້າແມ່ນອັນນ່າ 8 ໂມງ 8 ນາທີນີ້ເນາະ, ມັນແຈ້ງມາ ມັນເຮັດຄືນີ້ເນາະ. ອັນນີ້ມັນເວລາເຮົາຖອນເນາະ, ແລ້ວມັນກໍຄອນເຟີມເຂົ້າເປັນຕົວນີ້ເນາະ. ກັບໄປເບິ່ງຢູ່ຄອຍໂນມິເຮົາ. ນີ້ເນາະ ຄອນເຟີມຮຽບຮ້ອຍເນາະ, ກໍຄືຖອນໄປແມ່ນ 0.00218722 ນີ້ເນາະ, ແລ້ວຕົວລຸ່ມນີ້ແມ່ນຄ່າທຳນຽມເນາະ, ລວມຄ່າທຳນຽມເນາະ, ທັງໝົດກໍຈະແມ່ນຢູ່ ຖືກຢູ່ 0.229061 ນີ້ເນາະ. ເຂົ້າແລ້ວເນາະ, ກັບໄປເບິ່ງຢູ່ບິດສະບາຍບາດນີ້, ບິດສະບາຍ ຣີເຟຣຊເບິ່ງນີ້ເນາະ. ມາເບິ່ງທຸລະກຳເຮົາເນາະ, ນີ້ ມາເບິ່ງລາຍການເຮົາ ກອງທຶນ ເບິ່ງຍອດເນາະ, ເບິ່ງ ເມື່ອຕອນເຊົ້າຫັ້ນເນາະ ຕອນເຊົ້າມັນຍັງບໍ່ເຂົ້າເນາະ ນີ້ມັນເຂົ້າມາແລ້ວນີ້ ເຫັນບໍ່ ມີບິດຄອຍ 0.218722 ເຂົ້າມາແລ້ວ ຕົວນີ້ເນາະ ເຂົ້າລຽບຮ້ອຍ. ອັນນີ້ແມ່ນເງິນກີບ ເງິນກີບເຮົາຄັ້ງທີ່ແລ້ວ ອັນນີ້ເນາະ ຍັງບໍ່ທັນໄດ້ກ່ຽວ ເພາະວ່າເຮົາຈະແປງເງິນກີບ ເງິນຕົວນີ້ມາຮ່ວມກັບເງິນພວກນີ້ນີ້ເນາະ ເຮົາຈະຖອນອອກເຂົ້າບັນຊີທະນາຄານລາວເລີຍເນາະ. ແຕ່ທີນີ້ຈັງຫວະການຖອນແມ່ນເຮົາຕ້ອງເບິ່ງ ເຮົາຕ້ອງເບິ່ງໃຫ້ມັນດີໆ ເພາະວ່າອັນນີ້ມັນເປັນການຄ້າ ຫຼືວ່າການເທຣດເນາະ ຫຼືວ່າການແລກປ່ຽນເງິນເນາະ. ເພາະມື້ວານນີ້ຂ້າພະເຈົ້າເອົາເຂົ້າມາ 100,000 ໄດ້ເຫຼືອ 79,000 ນີ້ເນາະ ເພາະວ່າຖືກຕອນມັນເງິນຕົກເນາະ. ແຕ່ບັດນີ້ມາເບິ່ງການເທຣດໃຫ້ມັນດີໆເນາະ ການຄ້າການຊື້ຂາຍນີ້ ເຮົາຕ້ອງມາເບິ່ງວ່າລາຄາມັນເໝາະສົມບໍ່ເນາະ. ອັນນີ້ເຮົາຕ້ອງໄດ້ເລືອກເບິ່ງທີ່ນີ້ເນາະ ຊຶ່ງວ່າຕອນນີ້ນີ້ລາຄາມັນຕົກລົງເນາະ ຂ້າພະເຈົ້າຈະບໍ່ແລກເທື່ອເນາະ ບໍ່ແລກເປັນເງິນກີບເທື່ອ ເຫັນບໍ່ເນາະ. ເຮົາສັງເກດເບິ່ງວ່າມັນຕົກລົງ ເຫັນບໍ່ເນາະ. ເພາະມີປະສົບການມື້ວານນີ້ ຂ້າພະເຈົ້າເອົາເຂົ້າມາມັນຕອນນີ້ເນາະ ພໍດີວ່າຖືກຕອນມັນກຳລັງຊິຂາຍ ແລ້ວມັນຕົກລົງມາແຖວລຸ່ມນີ້ເນາະ ແຖວນີ້ນີ້ເນາະ ແລ້ວເຮັດໃຫ້ຂາດທຶນໄປ 20,000 ກີບເນາະ ປະມານ 20,000 ກີບ. ສະນັ້ນເຮົາຕ້ອງລໍໂຕນີ້ໃຫ້ມັນຂຶ້ນກ່ອນເນາະ ໃຫ້ມັນຂຶ້ນມາເນາະ ຢ່າງກິລາໃຫ້ມັນຢູ່ໃນລະດັບທີ່ເຮົາເອົາເຂົ້າມານີ້ເນາະ ເຮົາກໍຈະບໍ່ຂາດທຶນຫຼາຍນະເນາະ ເພາະມັນຕ້ອງຫັກຄ່າທຳນຽມມັນຫຍັງແດ່ເດ້ເນາະ. ອັນນີ້ກໍມີແຕ່ວ່າລໍໃຫ້ມັນລາຄາບິດຄອຍມັນຂຶ້ນກ່ອນເນາະ ແລ້ວຂ້າພະເຈົ້າຈະແລກເປັນເງິນກີບອີກບາດໜຶ່ງເນາະ. ກໍຄືລາຄາບິດຄອຍນີ້ມັນປ່ຽນໄປທຸກໆນາທີເນາະ ອັນນີ້ກໍຊິມີແຕ່ລໍຈັງຫວະໃຫ້ມັນຂຶ້ນ ແລ້ວຊິລອງຊິມາຂາຍໃຫ້ເບິ່ງເນາະ ມາແລກປ່ຽນເນາະ ມາແລກປ່ຽນເງິນກີບໃຫ້ເບິ່ງ ແລ້ວກໍຊິຖອນເຂົ້າທະນາຄານເນາະ. ໂອເຄເນາະ ຕັດກັບມາພໍດີລາຄາມັນກຳລັງດິ່ງຂຶ້ນເນາະ ລອງຊິມາຂາຍເບິ່ງເນາະ ວັນນີ້ເນາະ. ສັງເກດຢູ່ບ່ອນນີ້ເນາະ ນີ້ເນາະ ກຳລັງດິ່ງຂຶ້ນເນາະ ລອງຊິຂາຍເບິ່ງວ່າຊິໄດ້ເທົ່າໃດ. ເນາະ ລອງຊິຂາຍເບິ່ງ ເກັບເຂົ້າມາບ່ອນສັ່ງຂາຍນີ້ ມີຢູ່ 0.00218722 ນີ້ເນາະ ຂາຍທັງໝົດເລີຍ ກໍຄືເລືອກຕາມລາຄາຕະຫຼາດເນາະ. ເພາະຄັນຖ້າວ່າສັ່ງຊື້ ເຮົາກຳນົດລາຄາເອງ ມັນຈະຊ້າໜ້ອຍໜຶ່ງເນາະ. ອັນນີ້ສັ່ງຂາຍເລີຍ ກົດສັ່ງຂາຍນີ້ເນາະ. ລຽບຮ້ອຍເນາະ ຂາຍໄປແລ້ວ ມີແຕ່ລໍເບິ່ງ. ເຂົ້າມາເບິ່ງ transaction ເຮົານີ້ເນາະ ທຸລະກຳເນາະ ເຂົ້າມາທຸລະກຳນີ້ ຊິເກີດມີການຂາຍຢູ່ນີ້ເກີດຂຶ້ນ ເຫັນບໍ່? ເທຣດນີ້ ມັນຂຶ້ນຄຳວ່າເທຣດນີ້ ມັນຂຶ້ນຄຳວ່າເທຣດນີ້ເນາະ. ລໍຖ້າຈັກໜ້ອຍເນາະ ເງິນມັນກໍຈະເຂົ້າມາຢູ່ໃນບ່ອນນັ້ນ. ເຮົາມາເບິ່ງຢູ່ບ່ອນນັ້ນນະ ໂທດ ເຮົາຈະມາເບິ່ງຢູ່ບ່ອນກອງທຶນນີ້ເນາະ ກໍຄືບິດຄອຍເຮົາກໍຂາຍອອກໄປແລ້ວເນາະ ຂາຍລຽບຮ້ອຍ ເຫັນບໍ່? ສັງເກດຄືເກົ່າເນາະ ຄືເກົ່າເນາະ ຂາດທຶນຄືເກົ່າ ໄດ້ເງິນມາເທົ່ານີ້ ໄດ້ແພງກວ່າໜ້ອຍໜຶ່ງ ບໍ່ໄດ້ຫຼາຍ. ເທື່ອແລ້ວມັນໄດ້ 79,000 ເທື່ອນີ້ໄດ້ 80 ປາຍພັນໜ້ອຍໜຶ່ງເນາະ ເພາະວ່າອັນນີ້ກໍບໍ່ໄດ້ລໍ ບໍ່ຢາກລໍຖ້າດົນເນາະ ເພາະວ່າຊິເຮັດຄລິບໃຫ້ມັນແລ້ວຊັ້ນນະ ກໍເລີຍຂາດທຶນໄປໜ້ອຍໜຶ່ງ. ບັດນີ້ເຮົາມີເງິນຢູ່ນີ້ລະ ບັດນີ້ເຮົາມີເງິນຢູ່ນີ້ລະ ເງິນກີບເຮົາອັນນີ້ ຕົວນີ້ນີ້ ຫ້ອງນີ້ນີ້. ບັດນີ້ຈະໄປສັ່ງຖອນ ບັດນີ້ເຂົ້າມານີ້ເນາະ ຕົວເມນູ withdraw ເນາະ ປັບ ມາໃສ່ຕົວຖອນນີ້ເນາະ. ມີຢູ່ 162,219.64 ກີບນີ້ເນາະ ກໍຄືໃສ່ໄປເລີຍ ຖອນໝົດເລີຍ 162,219 ກີບ. ເລືອກບັນຊີທະນາຄານທີ່ເຮົາພ່ວງໄວ້ແລ້ວເນາະ. ຖ້າຜູ້ໃດບໍ່ທັນມີບັນຊີທະນາຄານ ແມ່ນກັບເຂົ້າໄປພ່ວງກ່ອນເດີ. ໜຶ່ງລະແມ່ນໄປພ່ວງກັບໄປຢືນຢັນຕົວຕົນເນາະ. ເຂົ້າມາບ່ອນນັ້ນ ຮູບເຮົານີ້ ບ່ອນໂປຣໄຟລ໌ເຮົານີ້ເນາະ ນີ້ພວກນີ້ນີ້ເນາະ ເຂົ້າໄປຢູ່ນີ້ເນາະ ເຂົ້າຕົວນີ້ ແລ້ວກໍເຂົ້ານີ້ເນາະ ໄປຢືນຢັນຕົວຕົນ ແລ້ວກໍບັນຊີທະນາຄານນີ້ເນາະ ສອງອັນນີ້ເນາະ. ເຮັດໃຫ້ມັນແລ້ວເນາະ ເຮົາຈຶ່ງຈະຖອນໄດ້ເນາະ. ແລ້ວກໍຖອນມັນຈະຫັກໄປນະ ຄ່າທຳນຽມ 1% ເນາະ. ນີ້ເນາະ ອັນນີ້ຄ່າທຳນຽມ. ຮຽບຮ້ອຍເນາະ ມີອີເມວເຂົ້າແລ້ວເນາະ ແຈ້ງມາບອກວ່າຖອນຮຽບຮ້ອຍເນາະ. ໄປເບິ່ງກອງທຶນເຮົາດູ ນີ້ເນາະ ກຳລັງຖອນນີ້ເນາະ ມັນຂຶ້ນກຳລັງຖອນຢູ່ນີ້ ນີ້ເນາະ ກຳລັງຖອນນີ້ ມີນີ້ ມີຫ້ອງນີ້ນີ້ ອີເມວມັນແຈ້ງໄປແລ້ວເນາະ ນີ້ເນາະ ແຈ້ງມາທັນທີລະ ກຳລັງຖອນ. ຜ່ານໄປບໍ່ຮອດ 5 ນາທີເນາະ ເງິນກໍເຂົ້າບັນຊີທະນາຄານຮຽບຮ້ອຍເນາະ. ນັ້ນກໍຂໍຂອບໃຈເນາະ ສຳລັບຜູ້ທີ່ເຂົ້າມາລະກົດໄລກົດແຊເນາະ ສຳຄັນແມ່ນກົດ Subscribe ແລ້ວກໍກົດແຈ້ງເຕືອນໄວ້ເນາະ ເມື່ອເວລາຂ້າພະເຈົ້າອັບວິດີໂອໃໝ່ໆ ກໍຈະຮູ້ກ່ອນເນາະ. ຂໍຂອບໃຈອີກຄັ້ງເນາະ.